ກາບທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງ FC ບໍ່ວ່າຝັ່ງລາວ ບໍ່ວ່າຝັ່ງໄທ ຫຼືຕ່າງປະເທດນຳເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເບຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ບັນຍາກາດຄ່ອຍຄ່ຳຍາມແລງ ເປັນເວລາທຸ່ມ 45 ເນາະ ຕອນນີ້ກໍໄດ້ມາໄດ້ເບິ່ງ ມານັ່ງເບິ່ງຄອນເສີດພີ່ນ້ອງເອີຍ. ແຕ່ວ່າເຂົ້າໄປບໍ່ໄດ້ພີ່ນ້ອງເອີຍ ເພາະວ່າຄົນມັນຫຼາຍເນາະ. ນີ້ແຫຼະ ເປັນງານຢູ່ສວນ 100 ປີເດີພີ່ນ້ອງເດີ. ຢູ່ແຖວໂຮງຮຽນຈຸລາ ຫຼືວ່າແຖວເສັ້ນຖະໜົນປະທັດທອງພີ່ນ້ອງເອີຍ. ໃກ້ບໍ່ໄກດອກ ສວນ 100 ປີເນາະ. ກໍມີງານຫຼາຍມື້ຢູ່ພີ່ນ້ອງເອີຍ ຕັ້ງແຕ່ວັນທີ 20 ກວ່າ 22 ຕອນນີ້ກໍ 22 ຫຼື 23 ແລ້ວ ບໍ່ຮູ້ພີ່ນ້ອງເອີຍ. ມື້ນີ້ກໍໄດ້ເບິ່ງກ່ອນ ວັນທີ 23 ຈົນຮອດວັນທີ 26 27 ພີ່ນ້ອງ. ອັນນີ້ກໍໜ້າຈະເປັນຜູ້ນີ້ມາລົງພີ່ນ້ອງເອີຍ. ຊື່ຈັ່ງໃດວະ ຊື່ກໍບໍ່ຄ່ອຍຮູ້ປານໃດພີ່ນ້ອງເອີຍ. ຜູ້ໃດວົງດົນຕີກໍຢູ່ທາງນັ້ນ ຜູ້ໃດຄອນເສີດ ເຂົ້າໄປບໍ່ໄດ້ເນາະ ກໍເລີຍມານັ່ງ ບໍ່ນັ້ນດອກພີ່ນ້ອງ ບໍ່ໄດ້ບຽດເຂົ້າດອກ. ຮູ້ສຶກວ່າເມື່ອຍໆ ກໍເລີຍບໍ່ຍ່າງເຂົ້າ ກົວຢ້ານຊິອອກມາບໍ່ໄດ້ ມັນເປັນລົມກ່ອນເນາະ. ກໍເລີຍມານັ່ງຢູ່ຕົ້ນໝາກເດື່ອນີ້. ຄົນກໍຖືວ່າຫຼວງຫຼາຍຢູ່ພີ່ນ້ອງເອີຍ ຫຼາຍຢູ່ເນາະ. ກໍມີທັງຂອງກິນ ມີທັງຄອນເສີດເນາະ ແລ້ວກໍຫຼາຍຢ່າງຂອງກິນພີ່ນ້ອງເອີຍ ເປັນຂອງຫວານ ໝາກໄມ້ ໝາກຕອກ ແລ້ວກໍກັບເຂົ້າກັບນ້ຳເນາະ. ຫຼາຍຢູ່ພີ່ນ້ອງ ຄົນກໍຖືວ່າມາຫຼາຍຢູ່ເນາະ ຜູ້ມາຜູ້ເມືອນະພີ່ນ້ອງເອີຍ. ສຳລັບຄລິບວິດີໂອນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງເດີ ອາດຈະບໍ່ໄດ້ຖ່າຍແບບຈະໆ ແບບໃຫ້ເຫັນຄັກໆນະພີ່ນ້ອງເອີຍ. ກໍມາຫຼິ້ນມາຊົມໄດ້ເນາະ ຜິດພາດປະການໃດກໍກາບຂໍໂທດຂໍອະໄພຫຼາຍໆ. ອັນນີ້ວ່າຄົນກໍຫຼາຍຢູ່ພີ່ນ້ອງເອີຍ ເພາະວ່າພັນລະຍາຢູ່ໃນພຸ້ນພີ່ນ້ອງເອີຍ ມາບໍ່ພໍ້ກັນຢູ່ໃນພຸ້ນ. ເອີຍ ໄປຫາເພິ່ນ ນັ່ງຢູ່ນອກນີ້ເດ້ ຈັກໜ້ອຍກໍເມືອແຫຼະ. ຖືວ່ານັກຮ້ອງກໍຫຼາຍເຕີບຢູ່ພີ່ນ້ອງ ຢູ່ແຖວໝ່ອງຖິ້ມຂະຍົງຂະຫຍະເພິ່ນກໍເປັນລະບຽບພີ່ນ້ອງເອີຍ ບໍ່ຄືບ້ານເມືອງເຮົາເດ້ ບ້ານເມືອງເຮົານີ້ ໂອ້ ຂວດນ້ຳຂວດໃນ ຖົງຢົງຖົງຢາງກອງພູນໆຢູ່ ອັນນີ້ບໍ່ມີ ບໍ່ມີ ຖືວ່າສະອາດສະອ້ານພີ່ນ້ອງເອີຍ. ຖືວ່າໂອເຄເນາະ ຄວາມກົດລະບຽບກໍຖືວ່າ